ຄັນບໍ່ມີລົດນີ້ກະ ໂອ້ ມັນໜັກ. ແຕ່ພໍມາໃຊ້ໂຕນີ້ແລ້ວ ຊີວິດ ໂອ້ ດີຂຶ້ນຫຼາຍ ສາມາດແນມເຫັນອະນາຄົດທີ່ສົດໃສຂອງເຮົາໄດ້. ກະຢາກມີບ້ານ ມີເຮືອນ ມີລູກຈັກສອງສາມຄົນ ຄືຊິມີຄວາມສຸກຢູ່. ສະບາຍດີ, ມື້ນີ້ພວກເຮົາພາທຸກທ່ານມາຮູ້ຈັກກັບທ້າວຂຽວ, ກະສິກອນຜູ້ມີຮອຍຍິ້ມໃນທຸກມື້ນີ້ໄດ້ ເພາະເຄື່ອງຈັກກາສວນຄູໂບຕ້າເຄື່ອງນີ້ເລີຍເຈົ້າ. ເຮັດກະເສດມາປະມານຊິເຂົ້າ 10 ກວ່າປີແລ້ວເຈົ້າ. ກ່ອນທີ່ອ້າຍຈະຫັນມາປູກມັນຕົ້ນ, ອ້າຍເຮັດກະສິກຳຫຍັງມາກ່ອນແດ່ເຈົ້າ? ໂອ້ ຫຼາຍເນາະ, ແຕ່ກີ້ກະມີປູກເຂົ້າ ປູກຖົ່ວດິນ, ແຕ່ຕອນນັ້ນມັນບົວລະບັດຍາກ, ມາເຮັດໂຕນີ້ມັນງ່າຍກວ່າ. ກ່ອນມາໃຊ້ເຄື່ອງຈັກກາສວນຄູໂບຕ້າ ເຈີບັນຫາຫຍັງມາແດ່ເຈົ້າ? ສະໄໝແຕ່ກ່ອນກະຕິດຫຍ້າ ກະເພດຸ, ນ້ຳມັນກະເປືອງ, ເຈີບວກເຈີຫຍັງມັນກະບໍ່ຢາກລອດ. ແຕ່ລະປີຕ້ອງໄດ້ເສຍຄ່າສ້ອມ, ມັນກະແພງກວ່າໂຕນີ້ອີກ. ແຕ່ພໍມາໃຊ້ໂຕນີ້ແລ້ວ ເຄື່ອງຕິດງ່າຍ, ປະຢັດນ້ຳມັນ. ເທົ່າທີ່ເຄີຍໃຊ້ມາເຄື່ອງອື່ນໆ, ໂຕນີ້ປະຢັດອີ່ຫຼີອີ່ຫຼໍ. ບັນທຸກໜັກເປັນໂຕນ ເປັນ ຄືແບບຜ່ານມາໄດ້ແຫຼະ, ສາຍລຸຍ ແລ້ວກະຕໍ່ຄອກຕໍ່ຫຍັງໃສ່ສາລະພັດເລີຍ. ທົນກະທົນ, ບໍ່ທັນໄດ້ເຄີຍສ້ອມຈັກເທື່ອ. 30 ປີແລ້ວໃຊ້ງານມາ. ບອກໄດ້ເລີຍວ່າ ເຄື່ອງຈັກກາສວນຄູໂບຕ້າ ເຂົ້າມາຊ່ວຍສົ່ງເສີມຊີວິດຂອງທ້າວຂຽວໃຫ້ດີຂຶ້ນຫຼາຍອີກເນາະເຈົ້າ. ຄືຄູໂບຕ້າຊ່ວຍປະຢັດຕົ້ນທຶນໄດ້ຫຼາຍ, ມອງເຫັນກຳໄລ ແລ້ວກະສາມາດມີເງິນເກັບໄດ້ເນາະ, ເຮັດໃຫ້ຊີວິດເຮົາມີໂອກາດຢ່າງທີ່ເຮົາແບບຄາດຫວັງໄວ້ຂ້າງໜ້າ. ຄິດໄວ້ວ່າຕ້ອງມີຄວາມສຸກ. ຖ້າຢາກໃຫ້ຊີວິດດີຂຶ້ນເນາະ, ແນະນຳຂ້າພະເຈົ້າທີ່ເຄີຍໃຊ້ຄູໂບຕ້າມາແລ້ວ, ລອງຫັນໃຈມາໃຊ້ເບິ່ງວ່າມັນດີອີ່ຫຼີ, ຊ່ວຍປະຢັດຕົ້ນທຶນ, ປະຢັດຄ່າໃຊ້ຈ່າຍທັງໝົດທີ່ເຮົາເຄີຍໃຊ້, ສາມາດແນມເຫັນອະນາຄົດທີ່ສົດໃສຂອງເຮົາໄດ້. ເຄື່ອງຈັກກາສວນຄູໂບຕ້າດີຢ້ຽມ.